ໂດຍພື້ນຖານແລ້ວເນາະ ໂຈດທີ່ກ່ຽວກັບຮາກຂັ້ນສອງ ເຮົາມີແຕ່ຂຶ້ນກຳລັງສອງໄປເລື້ອຍໆ, ແຕ່ວ່າໃນນີ້ມີກຳລັງສາມແດ່. ສະນັ້ນ ເຮົາຈະສັງເກດຮູບຮ່າງທີ່ມັນຄ້າຍຄືກັນເນາະ, ຊຶ່ງຈະເປັນຮູບຮ່າງຂອງໂຕນີ້ ແລະ ນ້ອງຍ້າຍ 3x ກຳລັງສອງມາ ລົບ 2x ມາທາງຊ້າຍໃຫ້ໝົດ, ນ້ອງຈະເຫັນຮູບຮ່າງຄ້າຍໆຄືກັນທີ່ຈະວາງໄດ້ ແມ່ນບໍ່? ນ້ອງກໍເລີຍຍ້າຍມາເລີຍເນາະ, ເຮົາຈະໄດ້ເປັນ x ກຳລັງສາມມາບວກໃຫ້ກັບເນາະ, ໂດຍໃນຕົວ 3x ກຳລັງສອງຍ້າຍມາທາງນີ້ເດີ ຈະເປັນຢູ່ລົບ 3x ກຳລັງສອງບວກເນາະ, ລົບ 2x ຍ້າຍມາທາງຊ້າຍເປັນ 2x ບວກໃຫ້ກັບ x ຮາກຂັ້ນສອງຂອງ x ກຳລັງສອງລົບ 3x ບວກ 2 ບວກ 2 ນີ້ເທົ່າກັບ 0 ເນາະ. ກໍຖືວ່ານ້ອງເອົາ x ອອກມາເປັນສ່ວນຄູນເດີ. ໃນຕົວນີ້ນ້ອງຈະໄດ້ຍັງເຫຼືອຢູ່ x ກຳລັງສອງລົບ 3x ບວກ 2 ເນາະ ມາບວກໃຫ້ກັບຮາກຂັ້ນສອງຂອງ x ກຳລັງສອງລົບ 3x ບວກ 2 ເດີ. ອັນນີ້ເທົ່າ 0 ແຕ່ນ້ອງມີເງື່ອນໄຂຢູ່ໃນບ່ອນນີ້ເນາະ, ເຮົາຕ້ອງວາງເງື່ອນໄຂສຳລັບຮາກຂັ້ນສອງເດີ. ໂຕໃດທີ່ຢູ່ໃນຮາກນີ້ ເຮົາເອົາມາໃຫຍ່ກວ່າ ຫຼື ເທົ່າ 0 ໄປກ່ອນ, ກໍເລີຍໄດ້ x ກຳລັງສອງລົບ 3x ບວກ 2 ໃຫຍ່ກວ່າ ຫຼື ເທົ່າ 0 ເນາະ. ເຮົາແຍກຕົວນີ້ອອກມາເປັນສ່ວນຄູນ x ລົບ 1 x ລົບ 2 ໃຫຍ່ກວ່າ ຫຼື ເທົ່າ 0 ມາວັກດ້ວຍເສັ້ນສະແດງເນາະ, ລົບ ບວກ ບວກ 1 2 ໃຫຍ່ກວ່າ ຫຼື ເທົ່າ 0 ສະແດງວ່ານ້ອງຈະໄດ້ໄປວາງບວກເນາະ, x ໜ້ອຍກວ່າ ຫຼື ເທົ່າກັບ 1 ແລະ x ຕ້ອງໃຫຍ່ກວ່າ ຫຼື ເທົ່າກັບ 2 ມັນຈະເປັນຄຳຕອບໄດ້ເດີ. ເພາະສະນັ້ນແລ້ວ ມາຮອດຢູ່ໃນຈຸດໆນີ້ເນາະ, ນ້ອງຈະໄດ້ກໍລະນີທີໜຶ່ງ ແມ່ນໄດ້ x ເທົ່າ 0 ເບິ່ງວ່ານອນຢູ່ໃນວາງເງື່ອນໄຂບໍ່ເນາະ, ນອນແມ່ນບໍ່? ມັນນອນຢູ່ໃນວາງເງື່ອນໄຂ. ສອງມາເດີ, ສອງມາແມ່ນເຮົາຈະໄດ້ x ກຳລັງສອງລົບ 3x ບວກ 2 ມາບວກຮາກຂັ້ນສອງຂອງ x ກຳລັງສອງລົບ 3x ບວກ 2 ແບບນີ້ເນາະ. ເອົາມາເທົ່າ 0 ນ້ອງຈະສັງເກດຮູບຮ່າງທີ່ມັນຄ້າຍໆຄືກັນເນາະ, ຈະເອົາມາວາງກໍໄດ້ເນາະ ຫຼືວ່າເຮົາບໍ່ວາງ ເຮົາແກ້ໄປບັດດຽວເລີຍ ມັນກໍໄດ້ຄືກັນເດີ. ສຳລັບໂຕນີ້ເນາະ ຖ້າເຮົາບໍ່ວາງ ແມ່ນນ້ອງກໍໃສ່ຮາກຂັ້ນສອງໃສ່ເນາະ, ໃສ່ຮາກຂັ້ນສອງໃສ່ ແລ້ວກໍຂຶ້ນກຳລັງສອງໃຫ້ກັບມັນເນາະ, ຂຶ້ນກຳລັງສອງໃຫ້ກັບມັນ. ອັນນີ້ຮາກຂັ້ນສອງຂອງ x ກຳລັງສອງລົບ 3x ບວກ 2 ເນາະ ເທົ່າ 0. ນ້ອງກໍຈະສັງເກດຕົວທີ່ມັນຄ້າຍໆຄືກັນ ແລະ ເອົາມາແຍກອອກມາເປັນສ່ວນຄູນເດີ. ນ້ອງແຍກຕົວນີ້ອອກມາຢູ່ນອກເປັນຮາກຂັ້ນສອງຂອງ x ກຳລັງສອງລົບ 3x ບວກ 2 ເນາະ. ເອົາຕົວນີ້ໃສ່ກ່ອນເດີ. ແລະ ຫຼັງຈາກນີ້ຕົວຢູ່ທາງໃນ ເຮົາຈະໄດ້ຮາກຂັ້ນສອງຂອງ x ກຳລັງສອງລົບ 3x ບວກ 2 ອັນນີ້ບວກ 1 ເນາະ, ບວກ 1 ເທົ່າ 0 ເດີ. ສະແດງວ່າໃນກໍລະນີທີໜຶ່ງເນາະ ເຮົາຈະເອົາຕົວຫຼືວ່າເລີຍເດີ. ເອົາຕົວຫຼືວ່າ ນ້ອງຈະຂຽນເປັນວົງຂໍເນາະ, ຂຽນເປັນວົງຂໍ ແລະ ເຮົາຈະໄດ້ຮາກຂັ້ນສອງຂອງ x ກຳລັງສອງລົບ 3x ບວກ 2 ອັນນີ້ມາເທົ່າ 0 ຫຼື ຮາກຂັ້ນສອງຂອງ x ກຳລັງສອງລົບ 3x ບວກ 2 ບວກ 1 ນີ້ເທົ່າ 0 ເນາະ. ທຽບເທົ່າກັບໄປວ່າ ອັນນີ້ແມ່ນໄດ້ x ລົບ 1 ຄູນ x ລົບ 2 ເທົ່າ 0 ຂຶ້ນກຳລັງສອງຂອງທັງສອງພາກເດີ. ແລະ ຢູ່ໃນໝ່ອງນີ້ເຮົາຈະໄດ້ x ກຳລັງສອງລົບ 3x ບວກ 2 ຕົວນີ້ເນາະ ເທົ່າກັບລົບ 1. ກໍລະນີທີສອງນີ້ມັນຈະບໍ່ມີໃຈຜົນເນາະ ເພາະວ່າບໍ່ມີຮາກຂັ້ນສອງຕົວໃດເນາະ ທີ່ມັນຈະອອກມາເປັນຄ່າລົບໄດ້ເດີ. ເພາະສະນັ້ນແລ້ວ ເຮົາກໍເລີຍໄດ້ x ພຽງແຕ່ສອງຄ່າເນາະ ກໍຄື x ເທົ່າ 1 ແລະ x ເທົ່າ 2. x ເທົ່າ 1 x ເທົ່າ 2 ພໍດີນອນຢູ່ໃນວ່າງເງື່ອນໄຂ. ນ້ອງກໍເລີຍມາສະຫຼຸບຄຳຕອບສຸດທ້າຍເລີຍເນາະວ່າ ສະນັ້ນ ເຮົາຈະໄດ້ໂຕທີ່ເປັນໃຈຜົນແມ່ນ s ເທົ່າໄປເປັນເດີ ເລີ່ມຈາກ 0 1 2 ສະແດງວ່າມີຢູ່ສາມໃຈຜົນເນາະ. ໂອເຄ ພໍເຂົ້າ